ປີ 2025 ຢູ່ໃນຊ່ວງເດືອນທັນວາ ຢູ່ກັບໄຮ່ກັບນາແຫຼະພີ່ນ້ອງເອີຍ. ມາເລາະເບິ່ງລົດກ່ຽວຊ້ຳທ້າຍລະດູພີ່ນ້ອງເອີຍ ກັບອາວີທີ່ແດນລາວ ມາເຈີເພິ່ນກຳລັງດູດໜອງ. ໂອ້ ພຸ້ນນະ ປານິນ ເພິ່ນກຳລັງໃຊ້ໄອ້ເຄື່ອງດູດ ດູດນ້ຳຢູ່. ພຸ້ນ ສຽງດັງຕົບໆໆ ຢູ່ທາງພຸ້ນ. ດຽວເຮົານຳໄປເບິ່ງຈຸດນັ້ນກ່ອນ ວ່າໜອງຂອງເພິ່ນນີ້ຈະຫຼາຍບໍ່. ຮູ້ສຶກວ່າຈະມີຢູ່ສາມໜອງນຳກັນ. ໂອ້ ໂອ້ ຫຼາຍຢູ່ເດ້ພີ່ນ້ອງ ມີແຕ່ປານິນ ແລ່ນເປັນຄູ່ເປັນຄູ່ມາຫັ້ນແມ່ນລະຫັ້ນນະ. ໜອງເພິ່ນສຸດຍອດເລີຍ. ພຸ້ນ ມາເປັນປຶງແລ້ວ ໃກ້ຈະແຫ້ງແລ້ວ. ໂອ້ ເພິ່ນກໍ່ເຮັດເປັນລັອກ ຈະມີຢູ່ສາມລັອກ ແຕ່ວ່າກໍທະລຸກັນໝົດຫັ້ນລະວະ ສາມລັອກກໍໄດ້. ໂອ້ ໜອງບັກໃຫຍ່ເລີຍ. ພຸ້ນ ດຽວໄປເບິ່ງໃກ້ໆ ພຸ້ນ. ໂອ້ ຄືວ່າມີລາຍການປີ້ງພ້ອມ. ບັນຍາກາດດີແທ້ລະ ໃສ່ເຫຼົ້າຂາວເບິ່ງເດ້ເນາະ. ວ່າຊິມາເລາະເບິ່ງເພິ່ນກ່ຽວເຂົ້າຫັ້ນເດ້. ພໍດີມາເຫັນເພິ່ນດູດໜອງກໍເລີຍມາເບິ່ງ. ປາດໂທ້ ງາມແທ້ຮື ມີແຕ່ສີ່ໂຕນີ້ຫວາ. ພຸ້ນນະ ປາດ ໂຕເຖິກນະ. ບໍ່ໄດ້ລົງນາຕິປີນີ້? ບໍ່. ບໍ່ໄດ້ໄຖຫວາ? ບໍ່. ອ້າວ ເປັນຫຍັງຄ່ອຍວ່າບໍ່? ອັນນີ້ກໍໂຊເຟີເກົ່າເດ້ຜູ້ນີ້ນະ. ໂຊເຟີລົດໄຖ ໂຊເຟີໄຖນາວ່າຊັ້ນຕໍ່ໄປ. ແຕ່ວ່າໂຊເຟີຮັບຈ້າງດອກຫວາ ເພິ່ນບໍ່ມີລົດຕົວເອງເນາະ. ຢູ່ເຂດທົ່ງຮາບພີ່ນ້ອງເອີຍ. ຈຸດໆນີ້ກໍຄອງສາມ ຢູ່ໃນຂອບເຂດນາທົ່ງຮາບຄອງສາມ. ມາເລາະເບິ່ງໄຖເພິ່ນກ່ຽວເຂົ້າຊ້ຳທ້າຍລະດູ. ຄິດວ່າໝົດແລ້ວ ຍັງມີຢູ່ ແຕ່ວ່າມາເຫັນເພິ່ນດູດໜອງ ເພິ່ນກໍເລີຍດູດໜອງກ່ອນ. ລົດຫັ້ນບໍ່ທັນໄດ້ກ່ຽວດອກ ຈອດຢູ່ໄຮ່ນາພຸ້ນວ່າຊັ້ນເດ້. ໂອ້ ມາທາງນີ້ຫຼຽວບໍ່ເຫັນ ມືດຕຶບເລີຍ. ໂອ້ ຄືວ່າເຮັດຄັກແທ້ເຮີ ຄາໃສ່ຫ້າງເລີຍຫວາ. ໂອ້ໂທ້ ຄາຂຶ້ນຫ້າງເລີຍ. ອັນນັ້ນນອນເຝົ້າ ເຝົ້າໜອງ ເຝົ້າດູດ ເຝົ້າໂປ້ມນ້ຳ. ພຸ້ນ ເຈົ້າຂອງໜອງເພິ່ນຍ່າງໄປພຸ້ນ ວັບໆຢູ່ພຸ້ນ. ໂອ້ ເພິ່ນດູດລົງໄປ ໄຫຼໄປທາງນີ້ເລີຍ ກັບຄູໂບຕ້າ ເຄື່ອງດູດນ້ຳລຸ້ນເກົ່າ. ເຮັດຈັ່ງໃດເຮີ້ຍ ອ້າຍບ່າວ ມີເຫຼົ້າຂາວຫວາ? ເອົາເຫຼົ້າຂາວເປັກໃສ່ກັບອັນປີ້ງປາຕົວະ. ຕາຍ ນີ້ປາຄໍນັ້ນນະ ແມ່ນບໍ່? ຄືບໍ່ເອົາປານິນຫັ້ນມາປີ້ງນະ? ໂອ້ ປາຄໍກະສຸດຍອດຄືກັນໄດ໋ພີ່ນ້ອງເອີຍ. ຢູ່ໜອງປູໜອງປາ ນຳໄຮ່ນຳນາແບບນີ້ນີ້ ສຸດຍອດແລ້ວ. ສົງໄສບໍ່ທັນໄດ້ຕຽມເຫຼົ້າມານີ້. ມາ ຄລິບນີ້ເປີດຄລິບຢູ່ທີ່ເອົາເຂົ້າລົງໃສ່ກະສອບພີ່ນ້ອງເອີຍ. ກັບປາວີທີ່ແດນລາວ. ບັນຍາກາດຢູ່ທົ່ງໄຮ່ທົ່ງນາ ວ່າແຕ່ຊິຊ້ຳທ້າຍລະດູແລ້ວ ຍັງບໍ່ແມ່ນພີ່ນ້ອງ ຍັງມີອີກຢູ່. ຄິດວ່າໝົດແລ້ວ ຍັງບໍ່ທັນໄດ້ໝົດ. ແຕ່ວ່າງານນີ້ອາດຈະເປັນງານສຸດທ້າຍແທ້ໆແຫຼະ. ຢູ່ໃນຊ່ວງຕົ້ນເດືອນທັນວາ ປີ 2025 ພີ່ນ້ອງເອີຍ ກັບບັນຍາກາດຢູ່ທີ່ສະໜາມລົດກ່ຽວ. ໂອ້ ອ້າຍບ່າວເພິ່ນມີຫວານໃຈມານຳເດ້ມື້ນີ້ເດ້. ມີຜູ້ສາວມາໃຫ້ກຳລັງໃຈເດ້ມື້ນີ້ ອ້າຍບ່າວເພິ່ນເຮົານີ້ນະ. ໄອ້ໜຸ່ມລົດກ່ຽວ. ເອົາ ເປີດຄລິບມາເບິ່ງຂັ້ນຕອນການເອົາເຂົ້າໃສ່ກະສອບຂອງເພິ່ນກ່ອນພີ່ນ້ອງ ເພາະວ່າເພິ່ນກ່ຽວໄປແລ້ວໄດ້ສີ່ຮອບແລ້ວ. ບັນຍາກາດຕອນແລງພີ່ນ້ອງເອີຍ ຕາເວັນກຳລັງຈະລັບຂອບຟ້າອີກຄືເກົ່າ ແດງຈຶ່ງຄຶ່ງພຸ້ນນະ. ໂອ້ ແດງໄປໝົດທັງເຂົ້າ ໝົດທັງອັນລົດທັງຄົນເລີຍ ຕາເວັນຕອນແລງແບບນີ້ນະ. ມາ ຮຽບຮ້ອຍ ເປົາແລກແຫກໝານ ສຳລັບງານສົ່ງທ້າຍ. ທີມງານເພິ່ນກໍມີຢູ່ສອງສາມຄົນ. ເດ້ ຜູ້ໃຫ້ກຳລັງໃຈຂອງໄອ້ບ່າວເພິ່ນນະ ພຸ້ນ ຢູ່ເທິງລົດ ເທິງລົດໄຖພຸ້ນລະຫວາ. ດຽວໃຫ້ເພິ່ນເອົາເຂົ້າລົງໃສ່ກະສອບກ່ອນພີ່ນ້ອງ. ອີກແປັບໜຶ່ງແລ້ວກໍເຮົາຈະມາຕິດຕາມການກ່ຽວຂອງເພິ່ນອີກເທື່ອໜຶ່ງ ຊ່ວງທ້າຍ ສ່ຳທ້າຍປີນີ້ເນາະ. ຢາກສູ້ແສງໜ້ອຍໜຶ່ງພີ່ນ້ອງ. ກໍບໍ່ເປັນຫຍັງ ພໍເບິ່ງໄດ້ຢູ່ ບໍ່ແນ່ໃຈວ່າຈະຊັດເຈນບໍ່. DC 93G ຄືເກົ່າພີ່ນ້ອງ. ເດ້ ສຳລັບລົດກ່ຽວຂອງເພິ່ນ ປ່ອຍໃສ່ທັງໝອກອັນນີ້ເລີຍ. ປ່ອຍໃສ່ຢູ່ທາງລົດພ່ວງຂອງລົດກ່ຽວນີ້ແຫຼະເນາະ ເປັນເທຣນເລີຂອງລົດກ່ຽວຂອງເພິ່ນເອງແຫຼະ ເພາະວ່າເພິ່ນຈະໃຊ້ລົດຄັນນີ້ເປັນຜູ້ແກ່ເຂົ້າຂຶ້ນໄປໄວ້ເຮືອນນັ້ນເອງ. ຈຸດນີ້ກໍຄືຄອງ 4 ພີ່ນ້ອງ ຢູ່ຂອບເຂດນາທົ່ງຮາບເນາະ ກໍຂຶ້ນຢູ່ກັບບ້ານແກ້ງໄຄ້ ເມືອງໄຊທານີ ນະຄອນຫຼວງວຽງຈັນ. ສຳລັບຈຸດນີ້ນີ້ ມາລຽບຮ້ອຍ ຕໍ່ໄປຕຽມໂຕແລ່ນພີ່ນ້ອງເອີຍ. ເຂົາຕັ້ງແບບນີ້ນີ້ ຕ້ອງໄດ້ແລ່ນແນ່ນອນ ຄິດວ່າຄືຊິແລ່ນແບບຈວດໆເລີຍແຫຼະ. ມາແລ້ວ ວາງຫົວງານກ່ອນເລີຍ. ເອົາ ຕຽມໂຕແລ່ນທາງດ້ານຂ້າງໃຫ້ເພິ່ນມາໃກ້ໆກ່ອນ. ຈັງຫວະນີ້ຊອດປຸດອີກຄືເກົ່າ. ຕຽມເຄຍໃສ່ປາກ ຕຽມເຄຍໃສ່ປາກແບບໝ່ຳໆເລີຍແຫຼະພີ່ນ້ອງເອີຍ. ເຮັດ ວາງລົງ ມາ ແລ່ນ. ເຮົານີ້ກໍຊິແລ່ນຖອຍຫຼັງບາດນີ້ ຈັກຊິແລ່ນໄດ້ເທົ່າໃດບໍ່ ເພາະວ່າຍາວເດ້ພີ່ນ້ອງ ນາໄຮ່ໜຶ່ງນີ້ກໍ 6 ໄຮ່ເດ້. ໄຮ່ໜຶ່ງກໍໄຮ່ລະເຮັກຕາໂລດແຫຼະ. ດຽວເຮົາມາຕິດຕາມຮັບຊົມໄປນຳກັນພີ່ນ້ອງເອີຍ. ແລ່ນ ເພາະວ່າເພິ່ນເປັນເຂົາຕັ້ງເດ້ເນາະ. ໂອ້ຍ ຄືວ່າລົມແທ້ວະ ຮູ້ສຶກວ່າຈະມີຕົມແດ່ໜ້ອຍໜຶ່ງເດ້ນີ້ ນາເພິ່ນນີ້. ພໍດີດິນຊຸ່ມໆ ພີ່ນ້ອງ. ໂອ້ຍ ເຂົາຕັ້ງແລ້ວບໍ່ແລ້ວຍັງຫ່າງອີກພີ່ນ້ອງເອີຍ. ຊິເປັນຕາແລ່ນທັນບໍ່ລະບັດນີ້. ຫວານຈຽບເລີຍພີ່ນ້ອງເອີຍ. ສຳລັບເຂົາຕັ້ງແບບນີ້ນີ້ນະ ນາແຫ້ງອີກຕ່າງຫາກ. ມາ ສ່ຳທ້າຍລະດູພີ່ນ້ອງເອີຍ ປີ 2025 ຢູ່ໃນຊ່ວງເດືອນທັນວາ ຢູ່ກັບໄຮ່ກັບນາແຫຼະພີ່ນ້ອງເອີຍ. ຂອງປາວີ ຄລິບໃດກະຄົນມັກເຮັດໄຮ່ເຮັດນາຈັ່ງຊີ້ແຫຼະພີ່ນ້ອງ. ເອົາບັນຍາກາດໃຫ້ທຸກທ່ານໄດ້ຕິດຕາມຮັບຊົມໄປນຳ ສປປ ລາວ ພີ່ນ້ອງ. ໂອ້ ບໍ່ທັນ ບໍ່ທັນ ໄວແທ້ຫື. ໂອ້ ຫຍັບອອກໄກໆຈັກໜ່ອຍກ່ອນ. ເອົາ ແລ່ນຕໍ່ອີກ ໃຫ້ມັນຊອດອັນໜ້ານາໜ້ານີ້ຊະກ່ອນພີ່ນ້ອງ. ໄວແທ້. ເຂົ້າຕັ້ງເວີຍ ຊ່ວຍລູເລີຍ. ໄປ ໃກ້ຈະສຸດຫົວງານແລ້ວ. ເດີມໆ ພີ່ນ້ອງ ບໍ່ມີການແຕ່ງ ສຳລັບໄອ້ TC93G ນີ້ເນາະ. ໄປ ໂອ້ຍ ຍ່າງຕາມຫຼັງກ່ອນບໍ່ນີ້ ເບິ່ງເຟືອງອອກທາງທ້າຍກ່ອນພີ່ນ້ອງ. ເດ້ ວາງກາງຮ່ອງແບບສວຍງາມຄືກັນ ສຳລັບຊ່ວງທ້າຍນີ້. ໄປ ໂອ້ ຄັກຫຼາຍ. ຫຼັງຈາກເສັດງານນີ້ແລ້ວກະ ເອົາໄວ້ເຈີກັນໃນຊ່ວງລະດູນາແຊງພຸ້ນລະພີ່ນ້ອງ ລະດູນາປັງ ຊ່ວງສົງການ ຊ່ວງປີໃໝ່ລາວເນາະ ຊ່ວງສົງການ ຈັ່ງຈະໄດ້ຮັບຊົມອີກເທື່ອໜຶ່ງ ຊ່ວງກ່ຽວນາແຊງ ນາປັງພຸ້ນລະຫວາ ປີ 2026 ພຸ້ນແຫຼະ. ນອກຈາກຄລິບນີ້ແລ້ວຫັ້ນນະ ເອົາ ເຮັດຈັ່ງໃດບໍ່ຄັກໃຈຫວາ ຄ່ອຍເອົາຄືນອີກບາດໜຶ່ງຫວາ. ເອົາ ເກາະຂຶ້ນໃຫ້ໝົດ. ໂອ້ ບໍ່ໄດ້ໄປເຫັນເພິ່ນເກາະຊ້ຳເນາະ. ໄປ ໃຫ້ເພິ່ນໄປອີກຈັກຮອບໜຶ່ງກ່ອນ ແລ້ວຈັ່ງຄ່ອຍ ອ້າວ ໂອ້ຍ ເຂົ້າລົ້ມບໍ່ ຫຼືຈັ່ງໃດ? ເບິ່ງ ຍ່າງໄປເບິ່ງທາງດ້ານນັ້ນກ່ອນ ຄືວ່າຖອຍໜ້າຖອຍຫຼັງຢູ່ນີ້ແຫຼະ ແນ່ ໄປວັບບາດນີ້. ຮູ້ສຶກວ່າຈະຍັງຢູ່ແຕ່ 2 ໄຮ່ 2 ໄຮ່ນີ້ເດ້ພີ່ນ້ອງ 2 ເຮັກຕາ. ໄຮ່ໜຶ່ງກະໄຮ່ລະເຮັກຕາແຫຼະ ເຂດທົ່ງຮາບນີ້ນະ ຍາວຢຽດເລີຍ. ໂຕນີ້ກະເປັນພາກສ່ວນຂອງກະຊວງກະສິກຳ ສະເພາະອັນນ່າ ໂຕທີ່ຈຸດທີ່ກຳລັງກ່ຽວນີ້ພີ່ນ້ອງ ກ່ຽວໃຫ້ເພິ່ນເນາະ ທາງພາກສ່ວນຂອງກະຊວງກະສິກຳເພິ່ນ ລ້າຫຼັງໝູ່. ເພິ່ນກະໄດ້ຄິດໄລ່ວ່າ ຖ້າຫາກວ່າເຮັດພ້ອມໝູ່ນີ້ ມັນຊິບໍ່ມີເວລາກ່ຽວຂອງເຈົ້າຂອງບໍ ຫຼືຈັ່ງໃດ ກະເລີຍເອົາຊ່ວງທີ່ວ່າລ້າຫຼັງ ຈັ່ງບໍ່ມີອັນຜູ້ແຍ່ງຊິງກັນ ບໍ່ເສັງກັນຫັ້ນນະ. ມາລໍເບິ່ງຈັງຫວະນີ້ ສອດປຸດມາຫົວງານອີກດ້ານໜຶ່ງ. ຫຼັງຈາກເສັດງານນີ້ແລ້ວ ຕໍ່ໄປກໍຈະເປັນກ່ຽວກັບລົດໄຖພີ່ນ້ອງ. ປ້າວີຈະລົງກ່ຽວກັບການໄຖນາ ປັ້ນນາເດ້ບາດນີ້. ເພາະວ່າເຂົ້າສູ່ລະດູນາແຊງແລ້ວເນາະ. ສຳລັບໝົດນາປີແລ້ວກໍຕໍ່ນາແຊງ. ສຳລັບຢູ່ໃນພື້ນທີ່ນາທົ່ງຮາບນີ້ ເພິ່ນຈະເຮັດນາແຊງ. ລະບົບຊົນລະປະທານເພິ່ນນີ້ສະດວກສະບາຍກ່ຽວກັບນ້ຳຄອງເດ້ພີ່ນ້ອງ. ດຽວເຮົາຈະເອົາບັນຍາກາດການໄຖນາ ປັ້ນນາ ລະດູນາແຊງ ໃຫ້ທຸກທ່ານໄດ້ຕິດຕາມຮັບຊົມອີກເທື່ອໜຶ່ງ. ເອົາ ຈັ່ງໃດ ຖອຍ ເອົາ ມາແລ່ນໄປທາງນີ້ລອງເບິ່ງອີກເທື່ອໜຶ່ງກ່ອນພີ່ນ້ອງເອີຍ. ບາດນີ້ມາ ຮູ້ສຶກວ່າຕາເວັນຈະລົງຂອບຟ້າໄປແລ້ວ. ມີຮົ່ມມາ ບໍ່ມີແດດແລ້ວບາດນີ້. ແລ່ນ ຫຍຸມ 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 ໂຕໃດມັນລົ້ມກໍຫຍຸມຂຶ້ນໃຫ້ແດ່ໄອ້ບ່າວເອີຍ. ເສຍດາຍເຂົ້າ ສ່ວນຊິໄດ້ເປັນຫ່ວງນີ້ນະ. ມາ ສວຍຫຼູເລີຍ. ກ່ຽວແບບນິ້ມໆ. ໂອ້ ຄັນແມ່ນບາງທ່ານນີ້ແລ່ນຈວດກວ່ານີ້ເດ້ນີ້. ອັນນີ້ໄອ້ບ່າວເພິ່ນນີ້ໄປແບບທຳມະທຳໂມ ບໍ່ໄດ້ເລັ່ງລີບພໍປານໃດຫັ້ນນະ. ເອົາ ຈັງຫວະເຂົ້າລົ້ມນີ້ຫຍຸມຂຶ້ນໄອ້ບ່າວ ຫຍຸມ. ເສຍດາຍມັນເດ້ ເກັບໃຫ້ໝົດ. ໂອ້ ສົງໄສຮອຍງົວມາລຸຍບໍ່ຈັກນີ້ນະ ລົ້ມເປັນສຸມເປັນສຸມຢູ່ກໍມີ. ເອົາ ຂວດໃສ່ ຂວດໃສ່ ຍັດເຂົ້າປາກຢ່າງດຽວ. ເອົາ ມາ ຫຍຸມເຂົ້າໄປ. ໂອ້ ຈົນຕິດພື້ນດິນປັບວ່າ. ໂອ້ ບໍລິການດີ. ບາງບ່ອນກ່ຽວຈົນນັ້ນ ບໍ່ເຫັນຮອດຕໍ່ເຟືອງ. ມາ ເອົາ ດຽວບໍ່ເຫັນໜ້າດອກ ໄອ້ບ່າວເພິ່ນນະ ເຫັນແຕ່ຕາປໍລໍ ມັດໜ້າແໜ້ນເປຍ ກັນຄາຍເດ້ເນາະ ເພາະວ່າບາງເທື່ອມັນຈະມີອາຍຄາຍອອກມາ ຄາຍເຂົ້າ ກໍຕ້ອງໄດ້ມັດໜ້າດີໆຈັກໜ້ອຍໜຶ່ງ. ໄປ ເຮັດຈັ່ງໃດກໍເອົາໃຫ້ແລ້ວມື້ນີ້ ໄອ້ບ່າວເພິ່ນເອີຍ. ພຸ້ນນະ ເບິ່ງເພິ່ນແດ່ ເຮັດຈັ່ງໃດຫັ້ນ. ໂອ້ ບໍ່ຈັບເລີຍຫວາ. ໂອ້ ໂຊໄດ້ສຸດຍອດເລີຍຫວາ ໄອ້ບ່າວນີ້. ຊ່ຽວຊານຊຳນານໃນການໃຊ້ລົດ ປະມືໄປຢ່າງສວຍຫຼູ. ເອົາໃຫ້ແລ້ວ ມື້ນີ້ມີຫວານໃຈມາໃຫ້ກຳລັງໃຈເດ້. ມື້ນີ້ຄ່ຳມືດຕື່ນຕາກະຊິລຸຍໃຫ້ແລ້ວວ່າຊັ້ນເດ້. ສຳລັບງານນີ້ນີ້ນະ ງານສຸດທ້າຍ ໄປ ສອດປຸດ ຮຽບຮ້ອຍ. ດຽວເຮົາມາລໍເບິ່ງຊ່ວງເວລາເພິ່ນປິດສາກອີກເທື່ອໜຶ່ງກ່ອນພີ່ນ້ອງ. ຕັດໄປຊ່ວງທີ່ວ່າຈໍ້ໆເພິ່ນຊິແລ້ວອີກເທື່ອໜຶ່ງກ່ອນ ອາດຈະຄ່ຳໜ້ອຍໜຶ່ງ. ເອົ້າ ເຮັດຈັ່ງໃດຫັ້ນນະ ຜ່າກາງເລີຍຫວາ. ປັດໂທ້ ສູດໃດອີກ. ເອົາ ປ່ອຍເພິ່ນໄປເບິ່ງກ່ອນພີ່ນ້ອງເອີຍ. ເພິ່ນແລ່ນລັດກາງເລີຍບາດນີ້. ໂອ້ ເປັນຕາມີໜູແທ້ເລີຍ. ດຽວຊອມເບິ່ງຊ່ວງທ້າຍພີ່ນ້ອງ ບາງເທື່ອມີໜູ. ໂອ້ ໄດ້ຍິນສຽງຕິດໆລະພີ່ນ້ອງ. ຄືຊິແມ່ນເຕັມອຸ້ມລະບໍ່ຈັກຫັ້ນນະ. ດັງຕິດໆລະເດ້. ໂອ້ ແມ່ນແທ້ ອັນເດ ເພິ່ນຖອຍເຂົ້າໄປທຽບຕາຝັ່ງແລ້ວ ທຽບຄັນນາແຄມທາງແລ້ວ ເພື່ອຈະເອົາຂຶ້ນໃສ່ກະສອບ ເພາະວ່າເຕັມອຸ້ມລຽບຮ້ອຍ ບໍ່ທັນໄດ້ແລ້ວພໍລັອກຊ້ຳ. ໂອ້ ເຂົ້າລາວງາມ ເປັນໝາກດີພີ່ນ້ອງ. ຕໍ່ໄປກໍຂັ້ນຕອນລົງໃສ່ກະສອບພີ່ນ້ອງ. ເອົາ ຄລິບວິດີໂອນີ້ເຮົາກໍຈົບໄປກັບບັນຍາກາດ ຄິດວ່າໜ້າຈະພໍໆກັນແຫຼະເນາະ. ສຳລັບສ່ວນທີ່ເຫຼືອ ເຕັກນິກການກ່ຽວ ສ່ຳທ້າຍລະດູປີ. ສຳລັບປີນີ້ກໍອາດຈະເປັນງານສຸດທ້າຍສຳລັບລົດກ່ຽວພີ່ນ້ອງ. ເອົາໄປເຈີກັນໃໝ່ໃນປີໜ້າ ປີ 2026 ຊ່ວງລະດູນາແຊງ ຫຼືວ່າລະດູນາປັງພຸ້ນລະຫວາ. ຊ່ວງສົງການ ຫຼືວ່າຊ່ວງປີໃໝ່ລາວ ຈັ່ງຈະເປັນລະດູເກັບກ່ຽວເຂົ້ານາແຊງອີກເທື່ອໜຶ່ງ ຈັ່ງຈະເຫັນລົດກ່ຽວເຂົ້າລັກສະນະນີ້ອີກເທື່ອໜຶ່ງ. ຫຼັງຈາກຈົບຄລິບນີ້ ຄລິບຕໍ່ໄປກໍກ່ຽວກັບລົດໄຖ ໄຖນາ ປັ່ນນາພີ່ນ້ອງ ກັບປ້າວີ. ຕິດຕາມຮັບຊົມໄດ້ຕະຫຼອດຊ່ວງລະດູເນາະ ທຸກລະດູ ໄປຕາມລະດູການ ການເຮັດນາ ກ່ຽວກັບຄອງຊົນລະປະທານ ຫຼືວ່າກ່ຽວກັບການປັ່ນນາ ຕົກກ້າ ຫວ່ານ ຫຼືວ່າຢອດ ຫຼືວ່າລົດດຳນາປະເພດໃດ ເຮັດແບບໃດ ຂ້າພະເຈົ້າຈະນຳສະເໜີໃຫ້ທຸກທ່ານຕິດຕາມ ແລະ ໄດ້ຮັບຊົມນຳກັນ. ສຳລັບບັນຍາກາດລົດກ່ຽວສົ່ງທ້າຍປີ ໄວ້ເຈີກັນປີໜ້າ. ສຳລັບປີນີ້ຂອບໃຈ ສະບາຍດີ.